เราลงไปปุ๊บ มันถามว่าถ้าไม่มีดินตรงนั้นอ่ะ มันก็ไปต่อได้ แต่เนี้ยเหมือนพัดแล้วดินมันลงไปกอง ทำให้เราอ่ะ ลງໄປປຸບ ແລ້ວມັນໄປຕໍ່ໄມ່ໄດ້. ອັບເດດລ່າສຸດຂອງຕອນແລງມື້ນີ້ ທີມງານກູ້ໄພທັງໄທ, ລາວ ແລະກະຟິນແລນ ພາກັນເຂົ້າຖ້ຳເປັນເວລາສອງລອບ, ຕ່າງກໍອອກມາບອກເປັນສຽງດຽວກັນວ່າ ໜ້າເສຍດາຍ ຍັງເຂົ້າໄປຮອດໂຖງຖ້ຳໃຫຍ່ບໍ່ທັນໄດ້ເທື່ອ. ເພາະອີ່ຫຍັງ? ຄລິບນີ້ມີຄຳຕອບ. ສະບາຍດີ FC ພີ່ນ້ອງຝັ່ງລາວ ແລະກະຝັ່ງໄທ ແລະກະທົ່ວໂລກກໍແລ້ວກັນ, ຄົນທີ່ຄອງຄອຍອັບເດດເບິ່ງຂໍ້ມູນຂ່າວສານຈາກທີມກູ້ໄພທັງສາມປະເທດ ທີ່ຈະເຂົ້າໄປຊ່ວຍເຫຼືອເຈັດຄົນຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວ. ທ່ານຜູ້ຊົມ, ເປັນເວລາຫົກມື້ຜ່ານໄປແລ້ວ ແລະ ເປັນເວລາສອງວັນທີ່ທີມກູ້ໄພໄທລາວຮ່ວມແຮງຮ່ວມໃຈກັນ, ແຕ່ວ່າມັນກໍຍັງຄືບຄານເຂົ້າໄປເຖິງໂຖງຖ້ຳໃຫຍ່ ທີ່ພວກເຮົາຄາດເອົາໄວ້ວ່າເຈັດຄົນຢູ່ທາງດ້ານໃນນັ້ນ. ທີມງານກູ້ໄພທັງໄທ ແລະ ລາວ ແລະກະຟິນແລນ ຮ່ວມແຮງຮ່ວມໃຈກັນ, ມື້ວານນີ້ໄດ້ວາງສາຍເຊືອກຈາກປາກຖ້ຳ ຫວັງຈະໃຫ້ມັນທະລຸເຂົ້າໄປຫາຖ້ຳໂຖງໃຫຍ່. ມື້ວານນີ້ກໍບອກວ່າເຫຼືອພຽງແຕ່ 30 ແມັດ. ແຕ່ມື້ນີ້ດ້ວຍຄວາມວ່າມື້ວານນີ້ຕອນແລງຝົນຕົກໜັກເປັນເວລາຫຼາຍຊົ່ວໂມງ, ເຮັດໃຫ້ນ້ຳຊຸເອົາດິນທາງນອກຖ້ຳໄຫຼເຂົ້າໄປກອງກັນຢູ່ຈຸດໜຶ່ງ, ທ່ານຜູ້ຊົມ. ຈາກເດີມຄັນກໍລະນີບໍ່ມີຂີ້ຊາຍ ບໍ່ມີຂີ້ຕົມໄປກອງກັນຢູ່ຈຸດນັ້ນນະ, ມັນກໍຈະຜ່ານເຂົ້າໄປທະລຸຮອດໂຖງໃຫຍ່, ກໍຈະມີຄວາມຄືບໜ້າຂໍ້ມູນຂ່າວສານທາງດ້ານໃນເພີ່ມເຕີມຕື່ມ. ແຕ່ວ່າທາງທີມງານກູ້ໄພຊຸດທີໜຶ່ງຂອງພີ່ນ້ອງຝັ່ງໄທເຂົ້າໄປ ກໍໄປຊູມຢູ່ທີ່ກອງດິນໂຕນັ້ນ. ກອງດິນໂຕນີ້ບໍ່ແມ່ນວ່າໂພງຖ້ຳຖະຫຼົ່ມໃດ, ຖ້ຳໂຕນີ້ເປັນຖ້ຳຫີນ, ມັນບໍ່ສາມາດຖະຫຼົ່ມໄດ້. ແຕ່ວ່າຂີ້ຊາຍຂີ້ຕົມມັນມາຈາກໃສ? ມັນມາຈາກທາງເທິງ, ຝົນຕົກຊຸເອົາຂີ້ດິນຂີ້ຊາຍລົງໄປ. ແລ້ວບາດນີ້ຖ້ຳບາງບ່ອນນີ້ມັນກະເປັນຊັນ, ບາງບ່ອນມັນກະເປັນແອ່ງແນວນີ້, ມັນກະເລີຍໄປກອງກັນຢູ່ຫັ້ນ. ຈາກໂພງຖ້ຳ ຄືຮູໜູນີ້ມັນແຄບຢູ່ແລ້ວ 50-60 ເຊັນ, ມັນກະຍິ່ງແຄບລົງເຫຼືອປະມານ 30-40 ເຊັນ, ເພາະວ່າມັນມີຂີ້ຕົມຂີ້ຊາຍໄປຢູ່ຫັ້ນ. ທີມງານກູ້ໄພຊຸດທີສອງໄປ ແຮງໂຕໃຫຍ່ກວ່າເກົ່າ, ມາຈາກຟິນແລນ ຝຣັ່ງເດ້. ໄປກໍໄປເຈີຢູ່ຫັ້ນຄືເກົ່າ, ອອກມາເວົ້າສຽງດຽວກັນວ່າຜ່ານໄປບໍ່ໄດ້. ຖ້າຈະຜ່ານໄປໄດ້ ເຮົາຕ້ອງໄດ້ສູບເອົາຂີ້ຕົມຫັ້ນກ່ອນ, ແຕ່ວ່າການສູບເອົາຂີ້ຕົມເອົາຂີ້ຊາຍອອກ ຕ້ອງໄດ້ໃຊ້ທໍ່ຍາວກວ່າເດີມ, ດຶງທໍ່ລາກເຂົ້າໄປ, ຫ້ວຍ ມັນຈຶ່ງໜັກໜ່ວງກວ່າເກົ່າ, ທ່ານຜູ້ຊົມ FC ແຟນຄລັບ. ສະຫຼຸບລວມແລ້ວ ຄ່ຳຄືນຂອງມື້ນີ້ ຫຼັງຈາກພັກຜ່ອນ ກໍຄົງຈະມີການປະຊຸມວາງແຜນກັນໃໝ່ ທັງທີມງານກູ້ໄພໄທ, ລາວ ແລະກໍຟິນແລນ, ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອດັ່ງກ່າວ, ທີມງານຈາກໄທ, ທີມງານຈາກຟິນແລນ ມາຮອດກໍບໍ່ພັກ, ລຸຍເຂົ້າໄປປະເມີນ ແລ້ວອອກມາວ່າເປັນແນວໃດ, ໃຫ້ໄປຊົມຄລິບນີ້ນຳກັນສາກ່ອນ. รอความหวังครับพี่ ครับ ผมก็รอความหวังเลยครับ So everyone hope about us. Huh? Everyone hope us, hope us gonna get something better. I just hope that I can get through the restrictions, mate. That's it. Anyone hope? Yeah. Same hope but different goal. Yeah. ທັງໄອ້ Thailand people and Lao people. Yeah. ໄປໆ ຂໍໄປເລື້ອຍໆ ໄປເລີຍ. ບໍ່ ບໍ່ ບໍ່. On the way through the first restriction, try to clean with your feet the gravel from the bottom. Every gravel matters. Kind of. Feet first. You too. Yeah. Try, try. ງເລີຍບໍ່? ຕົວນີ້ຫວາ? ຈັກຍັງບໍ່ ຫຼືວ່າເພິ່ນເອົາມາຕື່ມກັນ? ໂອເຄ ສະແດງວ່າໝົດແລ້ວ. ຍັງອີກສອງ ອັນນັ້ນ ອັນນັ້ນ. ເອົາເລື່ອງ. ມາ ອັນຕະລາຍມາກ ໂອ້ໂຫ ໄດ້ເລັກໆ ບໍ່ໄດ້. ບອນ ເກັ່ງ ເອົາອອກຊີເຈນໃຫ້ຄູເບັນໜ່ອຍ. ເຮົາລົງໄປປຶບ ມັນຖາມວ່າຖ້າໄມ່ມີດິນຕົງນັ້ນອະ ມັນກໍໄປຕໍ່ໄດ້ ແຕ່ເນີ້ຍເໝືອນພັດແລ້ວດິນມັນລົງໄປກອງ ທຳໃຫ້ເຮົາອະລົງໄປປຶບແລ້ວມັນໄປຕໍ່ໄມ່ໄດ້. ອັດດິນຕົມ ດິນໂຄນອັດ ໂຄນອັດ. ນັກປະດານ້ຳຊຸດແລກຂອງເຮົາໄດ້ເດີນທາງອອກມາແລ້ວນະຄັບ. ປ້າ ປ້າເອົາກ່ອນ ນ້ຳໄດ້ຍັງ? ໂອ້ຍ ເຫຼືອ ໃຕ້ລ່າງ ເຫັນບໍ່ FC ແຟນຄລັບ ຄວາມຫວັງອັນລິບຫຼີ່ໃນຕອນເຊົ້າມື້ນີ້ ວ່າທີມງານກະໃຫ້ຄຳໝັ້ນສັນຍາວ່າ ມັນໜ້າຈະໄດ້ ມັນໜ້າຈະເຈີ ມັນໜ້າຈະມີຂ່າວດີ. ແຕ່ສະພາບອາກາດບໍ່ເອື້ອອຳນວຍ, ສະພາບໃນຖ້ຳ ນ້ຳໄຫຼຕະຫຼອດ 24 ຊົ່ວໂມງ. ເພາະສະນັ້ນ ສິ່ງທີ່ຄາດຫວັງເອົາໄວ້ວ່າຈະພົບຂ່າວດີມື້ນີ້ ມັນກະຄືເປັນສິ່ງທີ່ໜ້າບໍ່ເພິ່ງພໍໃຈ ທັງທີມງານຝ່າຍໄທ ແລະກະຝ່າຍລາວ. ຫຼາຍຄົນກະຢາກທະລຸເຂົ້າໄປຮອດດ້ານໃນ ໄປໄຂຂໍ້ຂ້ອງໃຈວ່າສະຫຼຸບແລ້ວເຂົາຢູ່ໝ່ອງຫັ້ນຖ້າເຮົາບໍ່ ຫຼືວ່າເຂົາເຈົ້າມີການຍ່າງເຂົ້າໄປທາງດ້ານໃນ ເພື່ອໄປຫາທາງອອກ. ຄັນກໍລະນີວ່າເຮົາທະລຸຈຸດທີ່ຂີ້ຕົມໄປຄ້ອນຢູ່ໄດ້ ນັ້ນໝາຍຄວາມວ່າເຮົາກໍມີຫວັງປະມານ 50% ແລ້ວ ເພາະວ່າທາງດ້ານນັ້ນມັນເປັນຫ້ອງໂຖງເດ້ ມັນເປັນຫ້ອງໂຖງຢູ່ຫັ້ນ. ທະລຸຫ້ອງໂຖງໂຕນັ້ນເປັນທາງແຄບອີກແລ້ວ ທະລຸທາງແຄບຊິໄປເຈີຫ້ອງໂຖງອີກຫ້ອງໜຶ່ງ. ມັນຊິມີທາງແຄບສອງບ່ອນ ມີຫ້ອງໂຖງປະມານສາມບ່ອນ ຕາມທີ່ເຂົາເຈົ້າສະເກັດພາບສາມມິຕິອອກມານັ້ນນະ. ທີ່ສຳຄັນທີ່ສຸດ ເຮົາຕ້ອງໄປຫາຫ້ອງໂຖງແລກກ່ອນດຽວນີ້. ແຕ່ວ່າຫ້ອງໂຖງແລກເຮົາກໍບໍ່ສາມາດຝ່າຟັນໄປໄດ້ ທ່ານຜູ້ຊົມ. ມັນແຄບເກີນໄປ ກະໄດ້ແຕ່ເອົາໃຈຊ່ວຍ. ດຽວນີ້ມີອິນຟລູເອັນເຊີທາງຝັ່ງລາວນີ້ພາກັນຂົນຈັກດູດນ້ຳໄປ ໃຊ້ຈັກດູດນ້ຳປະມານຫ້າເຄື່ອງເນາະ. ດຽວນີ້ເຮົາມີປະມານ ຖ້າຂ້ອຍຈຳບໍ່ຜິດ ປະມານສອງເຄື່ອງ. ມີເຄື່ອງແລກກໍຂອງກູ້ໄພລາວກັບກອງທັບ, ເຄື່ອງທີສອງຈາກພີ່ນ້ອງຊາວໄທ, ເຄື່ອງທີສາມຈາກອັນນ່າ ອິນຟລູເອັນເຊີດັງລາວເນາະ. ຄັນຖ້າກໍລະນີວ່າເຮົາມີທັງໝົດຄືຫ້າເຄື່ອງ, ຂ້ອຍຄິດວ່າສູບທັງເວັນທັງຄືນນີ້ ມື້ອື່ນນີ້ ມັນໜ້າຈະເຮັດໃຫ້ນ້ຳແຫ້ງ ແລ້ວເຮົາກໍຊິໄປຂົນເອົາດິນທີ່ຢູ່ຄໍຂອດໂຕນັ້ນນະ ຂົນໃສ່ເປົາລາກອອກມາ ລາກອອກມາ ພໍໃຫ້ມັນລວມໂຕຄົນເຂົ້າໄປ ມັນຈຶ່ງຈະມີຄວາມຫວັງ. ແຕ່ວ່າລາຍລະອຽດຂ້ອຍກໍບໍ່ຟັນທົງ, ຕ້ອງໃຫ້ຟັງຂ່າວສານມື້ນີ້ແຫຼະ ຕອນແລງມື້ນີ້ ທັງກູ້ໄພໄທ ທັງກູ້ໄພລາວ ເຂົາຊິອອກມາບອກວ່າແຜນການຕໍ່ໜ້າຊິເຮັດແນວໃດ ຊິແກ້ໄຂແນວໃດ. ມື້ແລງນີ້ແຫຼະທ່ານຜູ້ຊົມ, ກໍໃຫ້ທຸກຄົນກົດໄລກົດແຊຊ່ອງນີ້ເອົາໄວ້ ເພາະຂ້ອຍຈະຕິດຕາມຂໍ້ມູນຂ່າວສານຢ່າງໃກ້ຊິດ. ຝາກທຸກຄົນສົ່ງກຳລັງແຮງໃຈມາທາງໃຕ້ຄອມເມັນ ໃຫ້ກູ້ໄພໄທລາວ ແລະ ໃຫ້ຜູ້ທີ່ຕິດຢູ່ໃນຖ້ຳເຈັດຄົນນັ້ນ ໃຫ້ຢູ່ລອດປອດໄພກໍແລ້ວກັນ. ສຳລັບຄລິບນີ້ ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.